ຖ້າວ່າຊາວບ້ານສາມັກຄີຊ່ອຍເຫຼືອກັນ ບໍ່ວ່າຈະສ້າງຫຍັງກໍລ້ວນແຕ່ສຳເລັດ ພີ່ນ້ອງເອີຍ. ນີ້ຄືພາບບັນຍາກາດພິທີການເປີດການສ້າງທາງເບຕົງເຂົ້າວັດຢູ່ບ້ານນາດູ ເຊິ່ງນຳພາໂດຍພະອາຈານບຸນດອນ. ພາຍໃນງານກໍໄດ້ມີການຈັດສັງຄະທານ ເພື່ອໃຫ້ຊາວບ້ານທີ່ວ່າສົນໃຈຢາກຈະຮ່ວມໃນການທຳບຸນສ້າງຫົນທາງເຂົ້າວັດ ຫຼືວ່າຈະຊ່ອຍໃນການສ້າງພັດທະນາບ້ານຂອງຕົວເອງ ໃຫ້ໄປມາສະດວກສະບາຍໃນອະນາຄົດ. ໂອ້ ເຮັດວຽກກໍມີຜູ້ເສີບແຕງໂມ. ເພິ່ນເຮັດໄດ້ໄກເຕີບແລ້ວທຸກຄົນ. ສະບາຍດີຕອນທ່ຽງພີ່ນ້ອງ. ຫຼັງຈາກກັບຈາກໂຮງຮຽນ ເລີກໂຮງຮຽນແລ້ວ ພາພີ່ນ້ອງລົງມາເບິ່ງຢູ່ວັດພີ່ນ້ອງ. ມື້ນີ້ເພິ່ນຈັດງານ ເພິ່ນຊິເຮັດທາງຄອນກຣີດ ທາງຄອນກຣີດ ຫຼືວ່າທາງເບຕົງເນາະ ເຂົາເຈົ້າເອີ້ນ ກໍຄືທາງປູນຫັ້ນແຫຼະພີ່ນ້ອງ ເວົ້າແບບບ້ານເຮົາກະ ເພາະວ່າຊ່ວງລະດູຝົນນະ ມັນເປັນຂີ້ຕົມຫັ້ນນະ ມັນໄປມາລຳບາກ ເພິ່ນກໍເລີຍຕົກລົງກັນສ້າງທາງຄອນກຣີດ ກໍຄືງົບປະມານ ຫຼືວ່າທຶນຊາວບ້ານສ້າງເອງພີ່ນ້ອງ. ຖືວ່າມື້ນີ້ກໍເປັນມື້ເລີ່ມຕົ້ນເພິ່ນສ້າງ. ດຽວເຮົາຊິໄປເບິ່ງເນາະວ່າເພິ່ນເຮັດແນວໃດ. ກໍມີການຈັດງານສັງຄະທານ ສັງຄະທານເພື່ອຫາງົບປະມານ ຫຼືວ່າຫາທຶນໃນການສ້າງທາງຄອນກຣີດ. ບໍ່ໄດ້ເອົາມາຊ້ຳ ຢູ່ເຮືອນພຸ້ນ. ຖືວ່າມື້ນີ້ເປັນມື້ເລີ່ມຕົ້ນມື້ແລກ. ເປັນທຶນຮອນ ຫຼືວ່າງົບປະມານຊາວບ້ານແຫຼະພີ່ນ້ອງ ອອກກັນຄົນລະ 5 ສອບ 10 ສອບ ແລ້ວແຕ່ ບາງຄົນກະອອກ 20 ສອບ ຫຼືວ່າ 50 ສອບ ສອບປູນນະພີ່ນ້ອງ ປູນແດງໆ ກະສອບລະ 100 ບາດ. ເພິ່ນຊິເອົາມາເຕັມເລີຍບໍ່ມື້ນີ້? ປະມານ ຮະ 15 16 ເຊັນບໍ່? ພີ່ນ້ອງ ມີທຶນປະຊາຊົນ ແລ້ວກະມີອັນນະ ພະອາຈານ ຫຼືວ່າຍາທ່ານເພິ່ນກະຊ່ອຍພີ່ນ້ອງເອີຍ ກະຊ່ອຍອອກງົບປະມານຊ່ອຍ. ຫາກະມາແຕ່ໂຮງຮຽນ ມາໂຮງຮຽນ ເລີກໂຮງຮຽນ. ຈັກແມັດຕອນນີ້ຮອດປາກທາງ? ຮອດຈັກແລ້ວ? ບໍ່ຮອດບໍ່? ບໍ່ຮູ້. ແຕ່ໄປກໍປະມານ ເພິ່ນເຮັດຕັ້ງແຕ່ ເປັນໄດພີ່ນ້ອງ ຕັ້ງແຕ່ທາງເຂົ້າວັດຈົນພຸ້ນແຫຼະ ອອກຮອດທາງໃຫຍ່ ກໍຖືວ່າເກືອບຮອດຫຼັກໜຶ່ງເນາະ ແຕ່ວ່າໜ້າຊິບໍ່ຮອດດອກຫຼັກໜຶ່ງ. ທາງຄອນກຣີດເສີມເຫຼັກເນາະ ແຕ່ເພິ່ນແລ້ວພິທີແລ້ວກໍຕໍ່ເລີຍແມ່ນບໍ່? ເຮັດຕໍ່ເລີຍຊ່ວງແລງເນາະ. ດຽວຊິມາເບິ່ງເພິ່ນເຮັດນີ້ພີ່ນ້ອງ ຊ່ວງແລງໆພຸ້ນແຫຼະ. ຖືວ່າກຳແພງວັດກໍແລ້ວແລ້ວພີ່ນ້ອງ ປະຕູໂຂງ ຫຼືວ່າກຳແພງແລ້ວເບິດ ແລ້ວກະສາລາກະຖືວ່າແລ້ວແລ້ວ ແລ້ວສົມບູນເບິດ. ແລ້ວບັດນີ້ເພິ່ນກະສ້າງຫົນທາງ ເພື່ອວ່າຊິໄດ້ໃຊ້ສ່ວນລວມໃນບ້ານນະພີ່ນ້ອງ ເພື່ອຄວາມສະດວກການໄປການມາຂອງຊາວບ້ານ. ດຽວຊິໄປເລາະເບິ່ງໂຊນທາງໃນ. ອັນນີ້ພະແນກແມ່ຄົວພີ່ນ້ອງເອີຍ ຮັບຜິດຊອບອາຫານໃນການຕ້ອນຮັບແຂກ. ເພາະວ່າມື້ນີ້ກະແຂກຜູ້ໃຫຍ່ກະມາພີ່ນ້ອງເອີຍ ແຂກມາແຕ່ທາງເມືອງກະມີ ແລ້ວກະແຂກມາຈາກຫຼາຍໝູ່ບ້ານເນາະ ມາຮ່ວມກັນ ມາເຕົ້າມາໂຮມກັນສົມທົບທຶນໃນການສ້າງຫົນທາງພີ່ນ້ອງ. ອີ່ແມ່ກະມາ ອີ່ພໍ່ກະມາ ຄົບເບິດມື້ນີ້. ຕໍ່ມາກະມີນາງລອງ ເພິ່ນເປັນເຈ້ລອງ ເພິ່ນກໍມາຕໍ່ຍອດ ເພິ່ນໃຫ້ພວກເພິ່ນຕັ້ງສາງໃຫ້ເປັນໄວໆເນາະ. ເນາະ ສາທຸ ເປັນບຸນກຸສົນເນາະ ຕັ້ງແຕ່ເວັນກາງຄືນແລ້ວ ໄດ້ສ້າງທາງຕົວນີ້ ດຽວນີ້. ຖືວ່າເປັນການເລີ່ມຕົ້ນທີ່ດີພີ່ນ້ອງເອີຍ ເປັນແນວຄິດທີ່ດີເນາະ ໃນການສ້າງຫົນທາງເນາະ ເພາະຫົນທາງນີ້ກະເປັນສິ່ງແລກໆເລີຍ ທີ່ວ່າໃຊ້ໃນການເດີນທາງໄປມາຫາສູ່ກັນ ບໍ່ວ່າຊິເປັນການໄປຄ້າໄປຂາຍ ຫຼືວ່າໄປມາຫາສູ່ກັນ. ແຕ່ວ່າບ້ານເຮົາສ່ວນຫຼາຍກະຊ່ວງລະດູຝົນຫັ້ນນະ ກະມີຄວາມລຳບາກພີ່ນ້ອງ ໃນການເດີນທາງ ການໄປການມາ. ຄືການສ້າງທາງຄອນກຣີດນີ້ກະເປັນການສ້າງຫົນທາງທີ່ແບບວ່າຖາວອນ ເຮົາສ້າງເທື່ອດຽວແລ້ວແມ່ນແລ້ວເລີຍ ຕ່າງຈາກເຮົາສ້າງທາງແບບຫີນລູກລັງ ຄືອັນປົກກະຕິນະແມ່ນເຮົາຈະໄດ້ສ້າງເກືອບວ່າທຸກໆປີພີ່ນ້ອງ ຕ້ອງໄດ້ສ້ອມແປງຕະຫຼອດ. ແຕ່ຖ້າເຮົາສ້າງທາງຄອນກຣີດ ສ້າງທາງແບບນີ້ກໍຖືວ່າເປັນການສ້າງແບບເທື່ອດຽວແລ້ວແມ່ນແລ້ວເລີຍ ແຕ່ວ່າລາຄາມັນກໍຄ່ອນຂ້າງຊິໜັກແດ່ພີ່ນ້ອງ. ແຕ່ຖ້າວ່າຊາວບ້ານຊ່ອຍກັນ ຫຼືວ່າສາມັກຄີກັນ ກໍຊິສາມາດສ້າງໄດ້ພີ່ນ້ອງ. ເບື້ອງຕົ້ນນີ້ເພິ່ນຊິສ້າງຢູ່ 250 ແມັດພີ່ນ້ອງ 250 ແມັດກໍຊິປະມານພຸ້ນແຫຼະ ພາກຂ້າງໆກຳແພງວັດໄປໄກເຕີບ 250 ແມັດ ຄວາມໜາກໍແມ່ນ 15 ເຊັນພີ່ນ້ອງ ໃຊ້ງົບປະມານຢູ່ 150 ລ້ານກີບ. ແຕ່ວ່າມື້ນີ້ກໍບໍ່ຮູ້ວ່າເພິ່ນໄດ້ງົບປະມານໄປເທົ່າໃດແລ້ວພີ່ນ້ອງ ດຽວລໍຖ້າເພິ່ນແລ້ວງານ ເພິ່ນສະຫຼຸບ ເຮົາຈະຊິສະຫຼຸບໃຫ້ພີ່ນ້ອງໄດ້ຮູ້ນຳກັນເນາະວ່າໄດ້ງົບ ຫຼືວ່າໄດ້ທຶນໃນການສ້າງໄປຫຼາຍເທົ່າໃດແລ້ວ. ອັນນີ້ກໍຖືວ່າເປັນການເລີ່ມຕົ້ນທີ່ດີພີ່ນ້ອງເອີຍ ໃນການສ້າງສາພັດທະນາບ້ານເຮົາ. ມະຫາມ່ວນ ນະ ຕຳບົນໄຊຍະພູມເດີ ເນາະ ທຳເກດນາກະລາດ ຂອງເຮົາກະນຳພາໂດຍພະຍາທ່ານຄຳເສົາ ຄູບາອາຈານ ວັນທີ 9 ຕັ້ງແລ້ວເນາະ ວ່າຍາດໂຍມວ່າເຮົາເວລາໃຫ້ໄດ້ໄປສັງຄະທານ ຄຳເສົາກະແຜ່ໄປດູເຮົາ ນ້ຳໃນນະ ໃກ້ເຮືອນຜູ້ໃດເອົາຢູ່ຫັ້ນໃດ ອັນໜຶ່ງອັນສອງມາ ຟືນໄຟຄືກັນ ໃກ້ວັດເອົາຢູ່ວັດ ໃກ້ເຮືອນຜູ້ໃດກໍເອົາຢູ່ເຮືອນຜູ້ນັ້ນນະ ແກ່ນຳເດີ ໂອເຄ ແລ້ວກໍກັບເນາະ ວັນທີ 9 ເດືອນກຸມພາແຫຼະ ທາງຄະນະ ປສ ແຂວງ ສິດທິ ອາດຕະມາກໍມີໃຈນຳຍາດນຳໂຍມ ແລະ ອົງການຈັດຕັ້ງທຸກພາກສ່ວນ ຕົ້ນທາງການນຳຂອງເມືອງ ເພິ່ນກໍໄດ້ເອົາຈິດເອົາໃຈໃສ່ເດ້ ອາຫານທ່ຽງແຂກພີ່ນ້ອງ ກໍຖືວ່າເພິ່ນມາຊ່ອຍ ບ້ານເຮົາເປັນຫ້າບ້ານທີ 50 ທາງເບຕົງ ຊ່ອຍສ້າງທາງເບຕົງ ຫຼືວ່າທາງຄອນກຣີດ ເນາະ. ສະນັ້ນຈຶ່ງວ່າໄທເຮົາກໍພ້ອມພຽງຮຽງໜ້າກັນສູ້ທົນໄດ້ແມ່ນເອີຍ. ຜູ້ເພິ່ນນຳພາສ້າງກະພະອາຈານບຸນດອນ ມາຈາກວັດນາກະລາ ສາມັກຄີຫັ້ນແຫຼະເນາະ ກໍໄດ້ທັງເບິດຢູ່ ເພິ່ນເປັນຜູ້ນຳພາສ້າງ 20 ໂຕນ ຫີນ 50 ລົດ ຊາຍ 50 ລົດ 330 ລ້ານ ກໍຖືວ່າກ່ອນເພິ່ນຈະໃຫ້ນີ້ ເພິ່ນເຮັດບຸນສາມັກຄີເດ້ ຍາດໂຍມເຮົາເດ້ ຕ້ອງເຮັດໃຫ້ເພິ່ນເບິ່ງກ່ອນ ໃຫ້ເພິ່ນເຫັນເນາະ ບໍ່ຫ້າມຈະເກົ່ານະ ຂຸດເອົາໄດ້ ແມ່ນບໍ່? ກິນເຂົ້ານຳອີ່ແມ່ກ່ອນ ແມ່ນີ້ທັນໄດ໋ນີ້ ອາຍາເຄີຍທັນນີ້ນະ ເລີຍ ເຄີຍໄປຖາມທາງນຳເພິ່ນ ພັດຜ້າປ່າ ກັບຂ້າວຍັງນ້ອຍໆນະ ມາສັງຄະທານພີ່ນ້ອງເອີຍ ຫຼາຍບ້ານກໍມາໂຮມກັນ ອັນນີ້ກໍຄືບ້ານເຮົາ ອີ່ແມ່ກັບແມ່ບ່າວແອັກ ທີ່ມີຄວາມສາມັກຄີ ມີຄວາມຮ່ວມແຮງຮ່ວມໃຈກັນ ມາຮ່ວມແຮງຮ່ວມໃຈກັນສ້າງ ສ້າງຖະໜົນຫົນທາງ ຫົນທາງ ປະກອບສ່ວນທຶນ ຫຼືວ່າງົບປະມານ ມີແຕ່ຄວາມສຸກ ຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ ອັນນີ້ຫວານບໍ່? ດຽວຊິກິນຫວານເບິ່ງ ເປັນຕາກິນອີ່ຫຼີ ວົງໃສ່ແຂ້ງຍາ ບ່ວງຢາງບໍ່? ອ່ະ ເອົາໄໝ? ຜູ້ລະອັນ ຜູ້ລະອັນ ຫວານຫຍັງ? ຫວານມັນບໍ່? ຫວານເຜືອກ ຫວານເຜືອກ ຄືຊິຄັກຢູ່. ອາຫານບ້ານເຮົາ ແກງຂີ້ເຫຼັກ ແກງປາພີ່ນ້ອງ ແລ້ວກະຂົ້ວຊີ້ນ ມີຕູ້ແມ່ມ ຮ້ອງລຳທຳເພງ ໂຄສະນາໄປນຳ ປີໃໝ່ເບິດ ມີໂປຣໂມຊັນເບິດ. ແລ້ວງານແລ້ວພີ່ນ້ອງເອີຍ ບ້ານອື່ນ ຫຼືວ່າໃນບ້ານເອງກະທະຍອຍກັບ ຊ່ວງນີ້ຫຼາຍບ້ານພີ່ນ້ອງເອີຍ ປີນີ້ນະ ຕົກມາປີນີ້ຫຼາຍໝູ່ບ້ານກະພາກັນສ້າງທາງເບຕົງ ພາກັນເຮັດທາງຄອນກຣີດຂອງໃຜຂອງມັນ ເພາະວ່າອີງຕາມອັນງົບປະມານ ອີງຕາມທຶນຮອນເນາະ ຖ້າບ້ານໃດມີງົບຫຼາຍ ມີທຶນຮອນຫຼາຍ ເຂົາເຈົ້າກໍສ້າງເອງ ເຮັດເອງໄປນຳ ມັນຈັ່ງບໍ່ໄດ້ ມື້ອື່ນບໍ່? ມື້ນີ້ເປີດຊື່ໆ ມື້ອື່ນເຂົາຊິເລີ່ມ ມື້ອື່ນເລີ່ມບໍ່? ໂອເຄ ມື້ອື່ນຊິມາເບິ່ງອີກພີ່ນ້ອງ ມື້ນີ້ເພິ່ນເປີດຊື່ໆ ເປີດພິທີມື້ນີ້ນະ. ເປັນພະອາຈານເນາະ ທີ່ວ່າເພິ່ນມານຳພາສ້າງ ຄືພະອາຈານມາຈາກອັນວັດບ້ານນາກະລາພີ່ນ້ອງ ພະອາຈານບຸນດອນ ເພິ່ນຢາກໃຫ້ແຕ່ລະບ້ານຫັ້ນນະ ມີອັນເສັ້ນທາງຄອນກຣີດ ຫຼືວ່າມີເສັ້ນທາງໄປມາຫາສູ່ກັນສະດວກສະບາຍເນາະ ເພິ່ນກະເອົາອັນເງິນກ້ອນໜຶ່ງເນາະ ມາຖວາຍ ມາອັນນະ ຊ່ອຍ ເພື່ອເປັນງົບປະມານໃນການສ້າງ ແລ້ວກະພ້ອມດ້ວຍອັນການນຳເມືອງ ແລ້ວກະອັນນະ ຊາວບ້ານ ຜູ້ທີ່ວ່າເພິ່ນມີເງິນຫຼາຍແດ່ ເພິ່ນກໍອອກຫຼາຍ ຜູ້ບໍ່ມີຫຼາຍກໍອອກຊ່ອຍກັນພີ່ນ້ອງເອີຍ ຄົນລະເລັກລະໜ້ອຍ ກໍຊິໄດ້ຫົນທາງງາມບ້ານເຮົາບັດນີ້. ດຽວບັດເພິ່ນສ້າງເປັນໄລຍະໄລຍະ ກໍຊິມາຖ່າຍໃຫ້ພີ່ນ້ອງເບິ່ງ ວ່າຊິເປັນຈັ່ງໃດ ສ້າງທາງຄອນກຣີດປີແລກພີ່ນ້ອງ. ຖືວ່າບັນຍາກາດມື້ນີ້ກໍອົບອຸ່ນຢູ່ພີ່ນ້ອງ ຊາວບ້ານກໍມາຊ່ອຍກັນຫຼາຍໆ ຫຼາຍຜູ້ຫຼາຍຄົນກໍມາຊ່ອຍກັນໃນການເຮັດອາຫານຮັບແຂກ ແລ້ວກໍມາຊ່ອຍກັນຈັດງານ ມາຊ່ອຍກັນເຮັດໃຫ້ງານເຮົາກໍຖືວ່າລຸລ່ວງໄປໄດ້ດີພີ່ນ້ອງ. ເຮົາເອງກໍມາບໍ່ທັນຕອນເພິ່ນເທອັນນັ້ນນະ ຍັງສອນນັກຮຽນຢູ່ໂຮງຮຽນ ມາຊ້າແດ່. ສະບາຍດີຍາມເຊົ້າພີ່ນ້ອງ. ຫຼັງຈາກມື້ກ່ອນເນາະ ເພິ່ນມາເປີດພິທີເຮັດສ້າງທາງຄອນກຣີດ ຫຼືວ່າທາງເບຕົງ. ມື້ນີ້ມາອອກແຮງງານລວມຢູ່ບ້ານພີ່ນ້ອງ ສ້າງທາງເບຕົງ ຫຼືວ່າທາງຄອນກຣີດເສີມເຫຼັກ. ແຕ່ວ່າມື້ນີ້ກໍຊາວບ້ານຫຼາຍຜູ້ຫຼາຍຄົນກໍມາຊ່ອຍກັນພີ່ນ້ອງ ສ້າງຫົນທາງເພື່ອໃຫ້ຊາວບ້ານໄປມາໄດ້ສະດວກສະບາຍໃນຊ່ວງຍາມຝົນ ແລະກໍຊ່ວງຍາມແລ້ງເນາະ. ສ່ວນຫຼາຍກໍເປັນຊ່ວງຍາມຝົນນັ້ນແຫຼະ. ມື້ນີ້ກໍຖືວ່າຫຼາຍຄົນກໍມາຊ່ອຍກັນຫຼາຍພີ່ນ້ອງເອີຍ. ເພິ່ນແບ່ງກັນເດ້ ບໍ່ໄດ້ມາເຮັດເບິດບ້ານເດ້ ແບ່ງກັນເປັນຈຸເປັນຄຸ້ມເປັນໜ່ວຍຫັ້ນນະ. ແບ່ງທີມກັນມາເຮັດແບບມື້ລະສອງໜ່ວຍ ມື້ລະໜ່ວຍ ປັນກັນເຮັດ. ພໍ່ບ້ານເພິ່ນກໍມາເຮັດນຳພີ່ນ້ອງເອີຍ ເປັນຜູ້ມາສ້າງບັນຍາກາດ ຮ້ອງເພງ ທັງຮ້ອງເພງ ທັງເປັນພິທີກອນພ້ອມ ປຸກລະດົມ ເຮັດໃຫ້ຜູ້ທີ່ວ່າມາເຮັດວຽກນີ້ບໍ່ເມື່ອຍພີ່ນ້ອງເອີຍ. ສ້າງບັນຍາກາດໄປພ້ອມ ກໍໄປພຸ້ນລະບັດນີ້. ເພິ່ນເຮັດໄດ້ໄກເຕີບແລ້ວເດ້ທຸກຄົນ ຕັ້ງແຕ່ເລີ່ມປະມານ 20 ກວ່າແມັດແລ້ວ. ມື້ນີ້ຢູ່ທີ່ປະມານ 10 ກວ່າແມັດພຸ້ນແຫຼະ ຮອດທາງພຸ້ນ. ເຮັດຂ້າງລະໜ້ອຍ. ສະບາຍເນາະ ມັນມີເຫຼັກເປັນລາງ. ອັນນີ້ຄືສ້າງທາງເບຕົງເສີມເຫຼັກພີ່ນ້ອງ ຫຼືວ່າທາງຄອນກຣີດແບບເສີມເຫຼັກ. ອັນນີ້ຄືເຫຼັກແບບທີ່ວ່າເພິ່ນເຮັດແບບສຳເລັດຮູບມາເລີຍ ແບບເຮົາຄືອອກມາເລີຍ ແລ້ວກໍໃສ່ເລີຍ. ກຳລັງສ້າງພີ່ນ້ອງເອີຍ. ຄືວ່າຊາວບ້ານກໍຊ່ອຍກັນ ແລ້ວກໍມີແຕ່ຜູ້ແບບກະຕືລືລົ້ນຫັ້ນນະ ເພາະວ່າຜູ້ໃດກໍຢາກໄດ້ເສັ້ນທາງໄປມາທີ່ວ່າສະດວກສະບາຍ. ເພາະວ່າເພິ່ນກໍເປີດເພງແບບຄຶກຄື້ນຂະໜາດ. ໂອ້ ເຮັດວຽກກໍມີຜູ້ເສີບແຕງໂມ ເອົາກ່ອນໝູ່ ຂອບໃຈເດີ. ບາງຄົນກໍເສີບນ້ຳ ບາງຄົນກໍເສີບໝາກໂມ. ໄວກວ່າລົດອີກ. ມັນມີເຄື່ອງໂມ້ປູນສອງອັນພີ່ນ້ອງ ກໍເລີຍໄວ ໄວເຕີບ. ອັນນີ້ຄືຄວາມສາມັກຄີຂອງຊາວບ້ານ ແລ້ວກະບໍ່ວ່າຊິເປັນທາງດ້ານເຫື່ອແຮງ ທາງດ້ານເງິນຄຳເນາະ ກະເປັນຊາວບ້ານທີ່ວ່າຊ່ອຍກັນອອກຄົນລະເລັກຄົນລະໜ້ອຍຕື່ມກັນ.